ມື້ວານນີ້ເກີດຂ່າວເສົ້າທີ່ສຸດຢູ່ທີ່ໜ້າຖ້ຳ, ທີມງານທັງໄທ ແລະ ລາວ, ກອງເຊຍຢູ່ທາງໜ້າຖ້ຳກໍຫົດຫາຍ, ເຫຼືອພຽງແຕ່ກອງເຊຍທາງອອນລາຍ ທີ່ຈະເຮັດໃຫ້ທີມໜ້າຖ້ຳຢືນຢັດທີ່ຈະເອົາສອງຄົນນັ້ນອອກມາໃຫ້ໄດ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຕອນເຊົ້າມື້ນີ້ເນາະ. ກໍຄິດວ່າຫຼາຍຄົນກໍຄົງຈະຄອງຄອຍເບິ່ງຂ່າວຄາວຈາກໜ້າຖ້ຳເຊັ່ນເກົ່າເຊັ່ນເຄີຍ ທ່ານຜູ້ຊົມ. ເພາະວ່າຫຍັງ? ເພາະວ່າພາລະກິດຍັງບໍ່ທັນຈົບ, ສອງຄົນຍັງບໍ່ທັນໄດ້ອອກມາ, ມີສັນຍານເນື່ອງນິດລຽນຕິດກັນມາເປັນເວລາ 2 ວັນ ທ່ານຜູ້ຊົມເອີຍ. ກະໃນຊ່ວງຂະນະທີ່ທີມງານກູ້ໄພກຳລັງດຳເນີນການຄົ້ນຫາ ຫາວິທີເນາະ ທີ່ຈະເອົາສອງຄົນນັ້ນອອກມາໃຫ້ໄດ້, ປາກົດວ່າຊ່ວງມື້ວານມື້ກ່ອນນີ້ ງຽບເຫງົາຜິດປົກກະຕິ. ຫຼັງຈາກທີ່ໄດ້ຫ້າຄົນນັ້ນອອກມາແລ້ວ, ປະຊາຊົນທີ່ໄປກອງກັນຢູ່ໜ້າຖ້ຳ, ຜູ້ທີ່ໄປຄອຍໃຫ້ກຳລັງໃຈ, ຜູ້ທີ່ເປັນທີມຊັບພອດທີ່ດີ, ທີມສະໜັບສະໜູນທີ່ດີ, ເປັນແມ່ຄົວກະດີ, ເປັນລູກຮອກລູກຫາບກະດີ, ຫາຍໄປເລີຍ ທ່ານຜູ້ຊົມເອີຍ ເນາະ. ທີມປະຊາຊົນຫາຍໄປ ແລ້ວກະມີສ່ວນໜຶ່ງຂອງທີມກູ້ໄພກະແບ່ງກັນນອນໜ້າຖ້ຳ, ແບ່ງກັນເຂົ້າໄປສຳຜັດຊີວິດໃນເມືອງເພື່ອພັກຜ່ອນຢ່ອນໃຈ. ເພາະວ່າຢູ່ຕໍ່ໄປມັນກະນ້ຳບໍ່ທັນລົດ ຊ່ວງສອງມື້ທີ່ຜ່ານມາເນາະ, ທີມກູ້ໄພກະບໍ່ສາມາດເຂົ້າໄປເຮັດວຽກຢູ່ທາງໃນຖ້ຳ, ກະເລີຍແບ່ງທີມໜຶ່ງໃຫ້ເຂົ້າໄປພັກຜ່ອນຢູ່ໃນເມືອງ ແລະ ສ່ວນທີ່ເຫຼືອກະພາກັນໄປດູດນອກດູດນ້ຳຢູ່ທາງດ້ານທິດອື່ນ, ບໍ່ໄດ້ຢູ່ໜ້າຖ້ຳ, ມັນກໍເລີຍເຮັດໃຫ້ໜ້າຖ້ຳງ່ວມເຫງົາ. ແລະ ມື້ວານນີ້ເປັນສິ່ງທີ່ເສົ້າໃຈທີ່ສຸດພວກເຈົ້າ, ທີມກູ້ໄພ, ກູ້ໄພລະດັບໂລກ, ເຊິ່ງເອີ້ນວ່າສາມາດເປັນປະລະມາຈານຂອງກູ້ໄພໄທລາວໄດ້ເລີຍຄົນນີ້. ເປັນອາຈານໄດ້ເລີຍແຫຼະ. ລາວກໍມາຊ່ວຍຈົນເອົາຫ້າຄົນນັ້ນອອກມາໄດ້. ມາມື້ວານນີ້ ດັ່ງທີ່ທຸກຄົນເຫັນຢູ່ໃນຮູບພາບ, ລາວມາຂໍລາກັບ ຫຼັງຈາກທີ່ເພິ່ນໄດ້ຮັບເຄື່ອງຮັບຂອງ, ຢ່າງນ້ອຍໆເພິ່ນກໍຍັງໄດ້ຮັບເຄື່ອງຮັບຂອງຊ່ວຍເຫຼືອຈາກອິນຟລູເອນເຊີຄົນລາວຍັງມາທັນຢູ່ ທ່ານຜູ້ຊົມ, ມາມອບຂະໜົມຂອງຕ້ອນ, ມອບເຂົ້າມອບຂອງ, ເພິ່ນກໍໄດ້ຮັບຢູ່. ຫຼັງຈາກນັ້ນເນາະ, ຫຼັງຈາກນັ້ນເພິ່ນກໍຍ່າງມາຄອບມານັດ. ມານັດເປັນຄົນທີ່ອ່ອນໄຫວກ່ຽວກັບເລື່ອງນີ້ຫຼາຍ. ມານັດກໍເລີຍອອກມາໂພສເຄື່ອນໄຫວເລີຍທຸກຄົນເອີຍ. ຕະຫຼອດ 10 ວັນ ເພິ່ນບອກວ່າ ຕະຫຼອດ 10 ວັນທີ່ຜ່ານມາ ຜົມໄດ້ເຫັນຄວາມໝາຍຂອງຄຳວ່າພີ່ນ້ອງຮ່ວມພາລະກິດຢ່າງແທ້ຈິງ. ອິນເຕີວ່າຊັ້ນເດ້. ອັນນີ້ແມ່ນຫຍັງເກາະ? ບຸນນາໂຄບໍ? ຄືຄົນທີ່ຜົມບໍ່ເຄີຍຮູ້ຈັກມາກ່ອນ, ບໍ່ເຄີຍພົບໜ້າກັນມາກ່ອນ, ແຕ່ວັນນີ້ຜົມໂພສຂໍຄວາມຊ່ວຍເຫຼືອເລື່ອງລົດຂົນສົ່ງອຸປະກອນເນາະ. ອັນນີ້ 12 ຊົ່ວໂມງເດ້ນີ້, 12 ຊົ່ວໂມງ, ແຕ່ຖັດມາແປັບດຽວ 11 ຊົ່ວໂມງ ແບບໂພສຕໍ່ໆກັນ, ມີທັງເລື່ອງດີ, ມີທັງເລື່ອງເປັນຕາຕື່ນຕະໜົກຕົກໃຈ. ມິໂກະເດີນມາຫາຜົມທີ່ປາກຖ້ຳ ໃນຊ່ວງເວລາທີ່ຫົວໃຈຂອງຂ້ອຍ ວ່າຊັ້ນເດ, ຕ້ອງໃຊ້ຄຳວ່າຂ້ອຍເດີ, ຫົວໃຈຂອງຂ້ອຍ, ເພາະລາວໃຊ້ຄຳວ່າຜົມ. ຄັນເຮົາອ່ານເປັນພາສາໃຕ້ຕ້ອງໃຊ້ຄຳວ່າຜົມເນາະ. ໃນຂະນະທີ່ຫົວໃຈຂອງຂ້ອຍຍັງໜັກອຶ້ງ ວ່າຊັ້ນເດ, ເຂົາບອກກັບຂ້ອຍວ່າ ເຂົາຈຳເປັນຕ້ອງກັບບ້ານແລ້ວ ເພາະມີຄອບຄົວທີ່ລໍເຂົາຢູ່. ກ່ອນຈາກກັນ ເຂົາຖິ້ມຂໍ້ຄວາມສັ້ນໆເອົາໄວ້ວ່າ ແມ່ນຫຍັງ You have to bring the remaining two people home. We all believe in you. ຈັກຂ້ອຍອ່ານຜິດອ່ານຖືກບໍ່ຮູ້ເດີ, ພາສາອັງກິດບໍ່ເກັ່ງເດ. ແປເປັນໄທເປັນລາວກໍວ່າ ເຈົ້າຕ້ອງພາທັງສອງຄົນທີ່ເຫຼືອກັບບ້ານໃຫ້ໄດ້. ພວກເຮົາທຸກຄົນເຊື່ອໝັ້ນໃນຕົວເຈົ້າ. ທາງມານັດກໍມາຂຽນບອກວ່າ ໄດ້ແຕ່ພະຍັກໜ້າຮັບ, ແຕ່ເລິກໆແລ້ວນ້ຳຕາໄຫຼຕົກຢູ່ຂ້າງໃນ, ເພາະວ່າບໍ່ຮູ້ເລີຍວ່າ ຂ້ອຍຈະທຳໄດ້ຢ່າງທີ່ເຂົາເວົ້າໄວ້ຫຼືບໍ່? ຕະຫຼອດ 10 ມື້ທີ່ຜ່ານມາ ມິໂກະບໍ່ໄດ້ເປັນພຽງຜູ້ຊ່ຽວຊານລະດັບໂລກທີ່ເດີນທາງມາຊ່ວຍພາລະກິດນີ້, ແຕ່ເຂົາເປັນເພື່ອນຮ່ວມທາງ, ເປັນກຳລັງໃຈ ແລະ ເປັນຄົນທີ່ຢືນຢູ່ກັບພວກເຮົາໃນວັນທີ່ຮ່າງກາຍ ແລະ ຫົວໃຈອ່ອນລ້າທີ່ສຸດ. ຊິພະຍາຍາມອ່ານໃຫ້ມັນຈົບເນາະ, ອັນນີ້ອ່ານແລ້ວນ້ຳຕາຊິໄຫຼນຳ. ວັນນີ້ເຂົາຕ້ອງກັບແລ້ວ, ແຕ່ສິ່ງທີ່ເຂົາຖິ້ມໄວ້ ບໍ່ແມ່ນແຕ່ຄວາມຮູ້ ຫຼື ປະສົບການ, ຫາກເປັນຄວາມຫວັງ ແລະ ຄວາມເຊື່ອໝັ້ນທີ່ສົ່ງຕໍ່ໃຫ້ກັບພວກເຮົາທີ່ຍັງຄົງຢູ່. ຂອບໃຈມິໂກະສຳລັບກ້າວທີ່ເດີນຮ່ວມກັນ. ຂອບໃຈສຳລັບ 10 ວັນທີ່ທຸ່ມເທທັງຮ່າງກາຍ ແລະ ຈິດໃຈ ແລະ ຫົວໃຈໃຫ້ກັບພາລະກິດນີ້. ແລະ ເຖິງແມ່ນການເດີນທາງຂອງເຮົາຈະສິ້ນສຸດລົງບ່ອນນີ້, ແຕ່ສິ່ງທີ່ເຮົາທຳຮ່ວມກັນສຳເລັດໄປແລ້ວ 80 ເປີເຊັນ ຄືຫຼັກຖານວ່າຄວາມຕັ້ງໃຈຂອງພວກເຮົາບໍ່ໄດ້ສູນເປົ່າ. ຈາກນີ້ພວກເຮົາຈະພະຍາຍາມທຳໜ້າທີ່ຂອງເຮົາໃຫ້ດີທີ່ສຸດ ເພື່ອພາລະກິດກັບບ້ານໃຫ້ໄດ້ຢ່າງທີ່ເຈົ້າຝາກເອົາໄວ້. ທ່ານຜູ້ຊົມ, ອ່ານແລ້ວຂ້ອຍກໍຮູ້ສຶກອັນນັ້ນ ແມ່ນໃດ໋. ຊ່ວງທີ່ບໍ່ທັນໄດ້ຫ້າຄົນອອກມາ, ທຸກສິ່ງທຸກຢ່າງມັນພຽບພ້ອມໝົດ. ທັງຕຳຫຼວດ, ທັງທະຫານ, ທັງສາວຄູ, ທັງພໍ່ແມ່ປະຊາຊົນມາກອງເຕັມໜ້າຖ້ຳ. ມັນກໍເຮັດໃຫ້ຄົນທຳງານມີຄວາມຮຶກເຫີມ, ຮຶກເຫີມ, ມີກຳລັງໃຈເຕັມປ່ຽມເລີຍ, ລົ້ນເລີຍແຫຼະ. ຄຳວ່າເຕັມປ່ຽມນີ້ ຂໍໃຊ້ຄຳວ່າມີກຳລັງໃຈລົ້ນຫຼາມ. ຄັນຊິເວົ້າແລ້ວ ຄັນແມ່ນນ້ຳກໍນ້ຳເຕັມແກ້ວ ຈົນລົ້ນແກ້ວອອກມາພຸ້ນ ລົ້ນຫຼາມ. ແຕ່ພໍໄດ້ຫ້າຄົນອອກໄປ, ທີມງານເຊຍໜ້າຖ້ຳກໍລົດຫາຍກັບບ້ານກັບຊ່ອງໄປພຸ້ນເດ, ລົດຫາຍກັບບ້ານກັບຊ່ອງ. ອັນທີໜຶ່ງກໍຄືວ່າຄອບຄົວເຂົາເຈົ້າໄດ້ອອກມາແລ້ວຫ້າຄົນ, ກໍຊິຍັງເຫຼືອແຕ່ຄອບຄົວຂອງສອງຄົນຫັ້ນແຫຼະ. ໄດ້ຍິນຂ່າວວ່າຊ່ວງມື້ວານມື້ກ່ອນນີ້ແມ່ຄົວກໍບໍ່ໄດ້ຢູ່. ໃນເມື່ອປະຊາຊົນກໍຫາຍໄປ, ກູ້ໄພລະດັບໂລກກໍກັບບ້ານ, ກໍຍັງເຫຼືອແຕ່ກູ້ໄພໄທລາວຫັ້ນແຫຼະບັດນີ້. ໜ້າສົງສານທີ່ສຸດ, ສົງສານຄືສອງຄົນທີ່ຢູ່ໃນຖ້ຳຫັ້ນ. ຄັນກໍລະນີວ່າອັນນີ້ບໍ່ແມ່ນບ້ານພີ່ເມືອງນ້ອງ, ຄັນກໍລະນີວ່າອັນນີ້ວັດທະນະທຳການກິນການຢູ່ບໍ່ຄືກັນ, ເຜີໆກູ້ໄພໄທກໍອາດຈະທະຍອຍກັບເທື່ອລະຄົນສອງຄົນເດ້, ແຕ່ອັນນີ້ເຂົາກັບບໍ່ໄດ້ ເພາະວ່າອັນນີ້ຄືບ້ານພີ່ເມືອງນ້ອງ. ບ້ານເມືອງທີ່ຮ່ວມສາຍເລືອດກັນມາຕັ້ງແຕ່ບັນພະບຸລຸດ. ບໍ່ຈຳເປັນຕ້ອງແປ, ຊິກັບມັນກໍເປັນໄປບໍ່ໄດ້, ສ່ຳຖິ້ມຍາດຕົນເອງ, ສ່ຳຖິ້ມພີ່ນ້ອງຕົນເອງ, ໄດ້ມາຢູ່ຂະໜາດນີ້ແລ້ວ. ແລະ ຂ້ອຍກໍເຊື່ອໝັ້ນວ່າກູ້ໄພໄທຕ້ອງໃຈບໍ່ຖອຍ. ພາລະກິດຍັງພຽງອີກແຕ່ກ້າວດຽວ, ຕ້ອງເຮັດໃຫ້ໄດ້ ເພື່ອເຊີດຊູຄວາມເກັ່ງຂອງກູ້ໄພໄທໃຫ້ຊາວໂລກເຂົາໄດ້ຮູ້ວ່າກູ້ໄພໄທເຮັດໄດ້. ຂ້ອຍເຊື່ອໝັ້ນວ່າຈັ່ງຊັ້ນນະ ທ່ານຜູ້ຊົມ FC ແຟນຄລັບ ພີ່ນ້ອງຊາວລາວ ຊາວໄທ ໄດ້ພັດຜ່ານເຂົ້າມາເຫັນຄລິບນີ້ ພວກເຈົ້າມີຄວາມຮູ້ສຶກແນວໃດ? ກໍສາມາດປະກອບຄຳຄິດຄຳເຫັນມາໄດ້. ຝາກກົດໄລ້ກົດແຊເພື່ອເປັນກຳລັງໃຈໃຫ້ກູ້ໄພໄທລາວທີ່ເຫຼືອຢູ່ໜ້າຖ້ຳ ກອບກູ້ເອົາສອງຄົນນັ້ນອອກມາ ເພື່ອເປັນການປະກາດສັກດາວ່າກູ້ໄພໄທລາວກໍມີຄວາມສາມາດເຊັ່ນດຽວກັນ. ສຳລັບຄລິບນີ້ຝາກເອົາໄວ້ພຽງສ່ຳນີ້. ສະບາຍດີ.